ເຮົາຖາມຈຸນ້ອງໆເພິ່ນ ເຮົາວ່າມາແຕ່ໃສນີ້ ຫຼືວ່າອ້ອງອີ່ຫຍັງຢູ່ກະຜາ ເພິ່ນວ່າມາແຕ່ຕັກນ້ຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ແລະ FC ທຸກຄົນ. ຕອນນີ້ຜົມຢູ່ທີ່ເມືອງສະໝວຍ ແຂວງສາລະວັນຄືເກົ່າເນາະ, ບໍ່ໄດ້ອອກໄປຕ່າງແຂວງຕ່າງເມືອງເທື່ອ. ດຽວເຮົາມີໂອກາດ ເຮົາພາທຸກຄົນໄປຕາມຕິດວິຖີຊີວິດເຂດເມືອງກະລຶມ ເຂດເມືອງຕາອ້ອຍເນາະ. ຕອນນີ້ຜົມຍັງຢູ່ທີ່ຊົນນະບົດເມືອງສະໝວຍ ແຂວງສາລະວັນ. ໄປນຳກັນເລີຍທຸກຄົນ. ອໍ ນີ້ກໍຄືກ່ອນເຮົາຈະຂ້າມໄປໃນໝູ່ບ້ານເພິ່ນເນາະ, ອັນນີ້ກໍອີກໝູ່ບ້ານໜຶ່ງເນາະ ແລ້ວກໍຂ້າມມາທາງພີ້ທຸກຄົນ. ອໍ ໂທ້ ມີນ້ຳໄຫຼໃສສວຍເລີຍເນາະ. ນີ້ນ້ຳຕົວນີ້ ທາງນາ ນ້ຳຕົວນີ້ ທາງພຸ້ນເຂົາເຈົ້າເຮັດນາໄດ໋ ແລ້ວກໍເລີຍເຮັດໃຫ້ນ້ຳຕົວນີ້ຂຸ່ນເນາະ. ເຂົາເຈົ້າກຳລັງຈົກນາທາງເທິງພຸ້ນທຸກຄົນ. ເອົາ ເປັນແນວໃດກັນ ກັນນັ້ນເຮົາຈະເຂົ້າໄປໃນເລີຍ ໄປໃນໝູ່ບ້ານແຫ່ງນີ້. ເຮົາມາຕາມຕິດວິຖີຊີວິດຊາວບ້ານເພິ່ນ ຍາມນີ້ເພິ່ນເຮັດຫຍັງບໍ່ເດ. ໂອ້ໂຫ ໂອ້ ເພິ່ນກຳລັງສ້າງບ້ານເນາະ ກຳລັງເຮັດເຮືອນທາງພຸ້ນ. ໂອ້ໂຫ ມຸງດ້ວຍກະເບື້ອງໄດ໋. ອໍ ໂທ້ ມື້ນີ້ກໍໄປຫຼິ້ນດ້ວຍ ພ້ອມດ້ວຍບ່າວໂນດພາເລາະ. ອໍ ເດັກໆກໍໜ້າຮັກເນາະ ຫຼາຍຄົນນີ້ ກໍມີເດັກທີ່ບໍ່ໃສ່ໂສ້ງນີ້ເສັດຂ້ອຍ. ເອົາ ມາທາງນີ້ກ່ອນ. ໂອ້ ດອກອີ່ຫຍັງອັນນີ້ທຸກຄົນ? ບໍ່ແມ່ນດອກເຜິ້ງທີ່ເພິ່ນຊອກຊື້ຕະຫຼອດຫັ້ນນະເນາະ. ໂອ້ ນີ້ ເຮືອນແບບເກົ່າແກ່ໂບລານເລີຍເນາະ ເຮືອນສະໄໝແຕ່ກີ້. ໂອ້ ສຸດຍອດ. ມາເລີຍ ນັ່ງຫຍັງ ກູກລໍ ນັ່ງ ກູກລໍລະ. ເມື່ອກີ້ເຮົາເຫັນເດັກນ້ອຍຕຳເຂົ້າແລ້ວເຂົາປົບແລ້ວເນາະຢູ່ນີ້. ເອົາມາເລີຍ ຫຍັງກລໍ ກໍໄມ້ອັນຕຣວຍຈ້າ ແກນຕຣວຍຕອສຣໍລາ ສຽກ ສຽກ. ຢອກເດັກວ່າໄກ່ກິນເຂົ້າໝົດແລ້ວນີ້ເນາະ. ນີ້ ແກນຕຣວຍຕອສຣໍໃຈນະ ມ່ອນຢາກລໍນັ່ງ. ເຮົາຢອກເຂົາວ່າໄກ່ກິນໝົດແລ້ວ ຄືບໍ່ຕຳ. ເພິ່ນປົບຂຶ້ນໄປເທິງເຮືອນແລ້ວ. ເອົາ ບໍ່ຕິດອກເນາະ. ເຂົາບໍ່ເຄີຍເຫັນໜ້າຕາເຮົາ ເຂົາກໍຢ້ານ. ເຂົາຄິດວ່າເຮົາເປັນຄົນລາວລຸ່ມ ແລ້ວເຂົາຢ້ານ ເຂົາບໍ່ຮູ້ພາສາລາວ ບໍ່ຮູ້ຈະເວົ້າເນາະ ເຂົາອາຍ. ນີ້ເຮືອນຊານບ້ານແປນເພິ່ນເນາະ. ໂອ້ ນີ້ ອາຊີບບ້ານເພິ່ນນີ້ເຮັດນາຫຼາຍກວ່າເຮັດໄຮ່ ແລ້ວກໍເຮັດສວນມັນຕົ້ນເນາະ. ນີ້ ເຮົາສັງເກດໄດ້ແບບທາງນານີ້ນະ ເຂົາເຈົ້າເຮັດແກະສະຫຼັກແບບຄືລວດລາຍສີມືຂອງເຂົາເຈົ້າເລີຍເນາະ. ໂອ້ ໝານີ້ຮ້າຍໆຂະໜາດເລີຍ ໝານ້ອຍໆຄົນນີ້ ນີ້ ໂອ້ ນີ້ໄປເລີຍ. ເຮົາກຳລັງຊິເບິ່ງເພິ່ນຕຳເຂົ້າມື້ກີ້ນີ້ ຢູ່ນີ້ເນາະ. ໂອ້ ຕໍ່ໜ້ານີ້ທຸກຄົນເນາະ ເພິ່ນກຳລັງຕຳເຂົ້າ ພໍດີໝາເພິ່ນເຫົ່າ. ເອົາ ໄປແລ້ວບາດນີ້ ເຮືອນຫຼັງນີ້ເນາະ. ນີ້ທາງນີ້ຈະເປັນນາຂອງຊາວບ້ານເດ້ເນາະ. ໝູ່ບ້ານເພິ່ນນີ້ເຮັດນາຫຼາຍກວ່າເຮັດໄຮ່. ໂອ້ ເພາະວ່າເປັນຫຍັງເຂົາເຈົ້າເຮັດນາຫຼາຍກວ່າເຮັດໄຮ່? ເຂົາເຈົ້າມີຫ້ວຍເນາະ ຫ້ວຍໃກ້ໆເລີຍ ໃກ້ໆບ້ານເພິ່ນເນາະ ຫ້ວຍແບບທີ່ວ່າມັນໄຫຼບໍ່ໄດ້ຂາດສາຍ ແລ້ວກໍບໍ່ແຫ້ງຈັກເທື່ອ. ອັນນີ້ແຫຼະກໍເຮັດໃຫ້ຊາວບ້ານສາມາດຈະເຮັດນາໄດ້. ນີ້ ໄປ ພາທຸກຄົນຫຼິ້ນມາທ່ຽວເນາະ ເດີນໄປທາງນີ້. ບໍ່ ມາຕະບໍ່ ບໍ່ ໄປແລ້ວເຈົ້າ. ໂອ້ ບ້ານນາເຈົ້າ ມີພໍ່ເຖົ້າເພິ່ນຢູ່ໃນເຮືອນ ເພິ່ນວ່າເຮັດຫຍັງຢູ່ ເອົາຫຼານບໍ່? ເພິ່ນວ່າແມ່ນ ເອົາຫຼານຢູ່. ເອົາ ໄປແລ້ວເຈົ້າ ແບບວ່າເອົາຫຼານ ຫຼືວ່າເບິ່ງຫຼານນັ້ນເອງ. ທາງນີ້ຈະເປັນເຮືອນຄົວຂອງຊາວບ້ານເພິ່ນ. ນີ້ ກໍບໍ່ພໍເທົ່າໃດຄອບຄົວເນາະທຸກຄົນ. ນີ້ ຊົງເຮືອນຕົວນີ້ ເຮືອນສູງໆເລີຍ. ໂອ້ ໂອ້ ໄປທາງໃດກໍເຈີແຕ່ໝາເຫົ່ານີ້ແລ້ວ. ນີ້ ປະມານນີ້ໄດ໋ທຸກຄົນ. ໂອ້ ທາງໜ້ານີ້ມີເດັກບໍ່ໃສ່ເສື້ອ. ໂອ້ ອຸກໃຈເດ້. ໄປເຂດຊົນນະບົດນີ້ ຖ້າເມື່ອເດັກນ້ອຍບໍ່ໃສ່ຊົງບໍ່ໃສ່ເສື້ອນີ້ ອຸກໃຈແຮງ. ນີ້ ເຮືອນຫຼັງນີ້ຄືເຮືອນທີ່ງາມກວ່າໝູ່ ແລະກໍເປັນເຮືອນກໍ່ເນາະ. ໂອ້ ນີ້ ສະໄຕແບບຊົງຫວຽດນາມເນາະ ຄືເຮືອນຊານບ້ານແປ້ນເພິ່ນນີ້. ເບິ່ງຂັ້ນໄດນີ້ເພິ່ນສູງໆເລີຍເນາະ ຖ້າເດັກນ້ອຍນີ້ຂຶ້ນບໍ່ໄດ້ເດ້ເນາະ ເດັກນ້ອຍໆນີ້ສ່ຳຢູ່ເທິງນັ້ນນະ ຂຶ້ນບໍ່ໄດ້ເດ້ທຸກຄົນ. ໂອ້ ແຕະໝາຕົວນີ້ ເຫົ່າແທ້ເຫົ່າວ່າ. ເອົາ ເຮົາກໍເຮົາ ໄປທາງນີ້ກ່ອນ. ໂອ້ ເພິ່ນເຮັດອີ່ຫຍັງຕົວນີ້ ເພິ່ນກາເບຍຄາເຟບໍ່ ຫຼືວ່າເປັນສວນອີ່ຫຍັງ? ໜ້າຈະແມ່ນເພິ່ນກາເບຍຄາເຟ. ຢູ່ເຮືອນຄົມກຳລັງກາຄືກັນ ເບຍຄາເຟເນາະ. ໂອ້ ແມ່ນເລີຍນີ້. ເບິ່ງນີ້ໜ້າຈະເປັນກາເຟ ກາເຟມິກເນາະ ກາເຟທີ່ຕົ້ນໃຫຍ່ໆສູງໆ. ໂອ້ ຖ້າວ່າປູກກາຕີມໍກໍໜ້າຈະໄດ້ຢູ່ ແຕ່ວ່າເພິ່ນບໍ່ປູກ. ໝູ່ບ້ານເພິ່ນນີ້ ມີໄຟຟ້າຢູ່ເດ້ເນາະ ບ້ານເພິ່ນ ແຕ່ວ່າຍັງເຫັນແຜ່ນແສງໂຊລາເຊວນີ້ທຸກຄົນ ເພິ່ນຍັງໃຊ້ແຜ່ນແສງໂຊລາເຊວ ແຕ່ວ່າເພິ່ນກໍມີໄຟຟ້າ ແລ້ວກໍມີແຜ່ນຕົວນີ້ເອົາໄວ້ໃຊ້ ເພື່ອເວລາຍາມໄຟດັບເນາະ ຍາມຝົນຕົກໜັກໆ ແລະໄຟດັບ ແຕ່ເພິ່ນກໍຍັງມີໄຟໃຫ້ໃຊ້ຢູ່ເຮືອນນີ້. ໂອ້ ໄອເດຍເພິ່ນຄັກຢູ່ ຄັກຢູ່ເນາະ ເພາະວ່າແຜ່ນແສງໂຊລາເຊວນີ້ມັນກໍບໍ່ພໍເທົ່າໃດເນາະ ເພິ່ນກໍຊື້ໄດ້ຢູ່ເນາະ ປະມານນັ້ນ. ສຸດຍອດເລີຍເນາະ. ປະມານນັ້ນເລີຍເດ້ທຸກຄົນ. ອ້ອມຮອບ ເມື່ອກີ້ເຮົາກໍເດີນມາທາງພຸ້ນເນາະ ແລ້ວກໍບ້ານເພິ່ນນີ້ກໍມີເດີ່ນຫຍ້າທາງພຸ້ນ. ໂອ້ ເດີ່ນຫຍ້າງາມໆ ງາມໆ ທຸກຄົນ. ດຽວເຮົາຊິໄປບ່ອນເດີ່ນຫຍ້າທາງໜ້າພຸ້ນ ພໍດີບ່າວໂນດເພິ່ນໄປທາງພຸ້ນແຫຼະ. ໄປເບິ່ງເດີ່ນຫຍ້າເພິ່ນເນາະ. ນີ້ ພໍ່ເຖົ້າເພິ່ນໄປເອົາຄວາຍ ຫຼືວ່າໄປເບິ່ງຄວາຍ ໄປຢາມຄວາຍເພິ່ນ. ໂອ້ ໄປທາງພຸ້ນ ຄວາຍເພິ່ນໄດ໋ເນາະ. ໄປເບິ່ງພໍ່ເຖົ້າເພິ່ນໄປເບິ່ງຄວາຍ. ແວະແລະ ມາໂຍລໂຍກຸກລອເຮືອນແຕກະ ໂຍລັງໂຍໂປະຊາກຕື່ມໄໝສະຣາ. ໂຍກລອ. ໂອ້ ເຮົາຖາມວ່າບ້ານເພິ່ນນີ້ຍັງຕຳເຂົ້າແບບດັ້ງເດີມບໍ່? ເພິ່ນວ່າແມ່ນເນຍ. ຄົມເຫັນຕົວນີ້ຄົກເນາະ ຄົກຊາກເພິ່ນ. ເອົາ ຫຍ້າບ່ອນເພິ່ນລ້ຽງງົວລ້ຽງຄວາຍ ກໍສຸດເທົ່ານັ້ນເອີຍ ທຸກຄົນເອີຍ. ນີ້ ປາດໂທ້ ຫຍ້າຂຽວໆເນາະ ທາງໜ້າພຸ້ນທຸກຄົນ. ຕົວມາຍາໂປນຫຍ້ານາກາຈ້ອຍນັງ ຕົວມາຍາໂປນ ເອົາມາຕາຈ້ອຍຫຍ້ານະ ມາເລີຍບົນມາ ກໍເອົາເດີ ແຕ່ມາຍາອອກນັງ ໂຍ ອໍ ແຕ່ຊອກເກ ແຕ່ຊອກເກ ແຕ່ມາ ແຕ່ເດີກອກ. ໂອ້ ເຮົາຖາມຈຸນ້ອງໆເພິ່ນ ເຮົາວ່າມາແຕ່ໃສນີ້ ແລ້ວວ່າອ້ອງອີ່ຫຍັງຢູ່ກັບຜາ ເພິ່ນວ່າມາແຕ່ຕັກນ້ຳເນາະ ແລ້ວກະນ້ຳນີ້ນະ ນ້ຳກອກຢູ່ພຸ້ນນະທຸກຄົນ ມີເດັກນ້ອຍປະເປືອຍຢູ່. ໂອ້ໂຫ ຕ້ອງໄດ້ໄປກວດສອບດີໆ ເວລາຕັດກໍໄດ້ເນາະ ເບລີດີໆ. ແລ້ວກະເພິ່ນກຳລັງພັກຜ່ອນທັງສອງສາມຄົນນີ້. ໂອ້ ນີ້ວິຖີຊີວິດຍາມແລງ ຖ້າພໍ່ແມ່ມາແຕ່ເຮືອນ ມາແຕ່ບ້ານ ມາແຕ່ບ້ານໃກ້ເຮືອນຄຽງນະ. ນີ້ ໜ້າເພິ່ນນີ້ ຕອນນີ້ເດືອນ 3 ເນາະ ເດືອນ 4 ເດືອນ 5 ຫຼືວ່າເດືອນ 6 ນີ້ເກັບກ່ຽວແລ້ວເດ້ເນາະ. ໜ້າເພິ່ນນີ້ຈະໄດ້ເກັບກ່ຽວໄວ ນີ້ທາງນີ້ເພິ່ນເຮັດ ໂອ້ ເດີ່ນຫຍ້າທາງພຸ້ນງາມໆ ທຸກຄົນເອີຍເນາະ. ນີ້ເພິ່ນເຮັດທາງນີ້ພຸ້ນ ແລ້ວກະຮອດບ້ານຕົວນີ້ ໜ້າຈະເປັນໜ້າຂອງເຮືອນຫຼັງນີ້ເນາະ. ໂອ້ ຄືຄົມເວົ້າເດ້ ໝູ່ບ້ານເພິ່ນນີ້ກະເຮັດນາຫຼາຍກວ່າເຮັດໄຮ່ເນາະ. ຕຸມາຍາໂປະເນາະ ໂຈ ໂຈຕຸ ໂຈຕຸເກ ອໍ ເກ. ເຮົາຖາມໄວລຸ້ນເພິ່ນວ່າມາແຕ່ໃສນີ້ ເພິ່ນວ່າເມືອເຮືອນພຸ້ນເນາະ ມາແຕ່ຫຼິ້ນເກມວ່າຊັ້ນ. ໂອ້ ນີ້ ແຕ່ມາໂຈນັງ ຮະ ໂອ້ ກູມອດ ກູໄປໄງ. ໂອ້ ຜູ້ສາວບໍ່? ເຮົາຖາມວ່າມາແຕ່ໃສນາງ ເພິ່ນກໍບໍ່ຕອບເນາະ ໄປພຸ້ນເລີຍ. ເຮົາຖາມວ່າຜູ້ສາວບໍ່ ແລ້ວເມຍເຂົາ ເພິ່ນອາຍປົບແຫຼະ ຕາມເບິ່ງກໍໜ້າຈະເປັນຜູ້ສາວ. ໂອ້ ອັນນີ້ສວນກ້ວຍ ໃກ້ຈະໄດ້ກິນເອີຍ. ອັນນີ້ເບິ່ງນີ້ ໝາກງາມໆເນາະ. ເພິ່ນປູກອີ່ຫຍັງແດ່ຢູ່ນີ້? ຫາກະເຮັດເນາະ ຢ້ານວ່າເພິ່ນເຮັດແຕ່ປີກາຍປີຊືນນີ້ ແລ້ວເພິ່ນສ້ອມແຊງ ແບບສ້ອມໃໝ່ໆວ່າຊັ້ນເນາະ. ກຳລັງຕົບແຕ່ງໃໝ່ໆຄືນເນາະ ປູກຜັກປູກຫຍ້າກໍໄດ້ກິນເອີຍ. ໄຟອັນນີ້ຢ່າວ່າໄດ໋ ໄຟແສງໂຊລາເຊວ ຫຼືວ່າໄຟແບບເຂົາເອົາໄດ້ບໍ່ ຫຼືວ່າແນວໃດ ຫຼືວ່າໄຟຟ້າເພິ່ນໃສ່ ຫຼືວ່າຍັງບໍ່ທັນໄດ້ມີໄຟຟ້າ. ນີ້ຄືເຫັນສາຍໄປທາງພຸ້ນ ແຕ່ວ່າໜ້າຈະມີໄຟຟ້ານະ ເຫັນສາຍຢູ່. ໂອ້ຍ ຄັກສຸດຍອດເລີຍນາເພິ່ນນີ້. ໂທ້ ນາເພິ່ນນີ້ງາມແຮງ ນານີ້ຈະເປັນຍຳຂຽວໆເລີຍ. ໂອ້ຍ ບັນຍາກາດງາມແຮງ. ນີ້ແຫຼະອາຊີບຊາວບ້ານ ທາງພຸ້ນກໍແມ່ນນາໝົດເລີຍ. ໂອ້ ບໍ່ຮູ້ວ່າຄວາມສູງຢູ່ນີ້ເທົ່າໃດເນາະ. ບາງທີປູກກາເຟງາມເດ້ ໜ້າເປັນໄປໄດ້ປູກກາເຟງາມ. ແຕ່ຕາມທີ່ເບິ່ງນີ້ ບັນຍາກາດຢູ່ນີ້ນີ້ ບັນຍາກາດໜາວຫຼາຍກວ່າຮ້ອນເນາະ. ໂອ້ ເຮົາສັງເກດໄດ້ວ່າຈາກຕົ້ນໄມ້ເນາະ ນີ້ໆ ຂຽວໆງາມໆຢູ່. ໂອ້ ຂະໜາດຕອນນີ້ຈະເປັນເດືອນ 3 ແຕ່ວ່າຂຽວໆຂະໜາດ. ຝົນຫາກະ ໜ້າຈະຫາກະເຊົາຕົກເດ້. ໂອ້ ສຽງທຳມະຊາດ ສຽງສັດລ້ຽງ ສຽງແບ້ຮ້ອງ ສຽງໄກ່ຂັນ. ທາງນີ້ກໍເບິ່ງຊິດີ. ນີ້ເປັນສາຍໄຟເພິ່ນ. ເອົາ ນັ້ນແຫຼະ ບ້ານເພິ່ນກໍມີໄຟຟ້າໃສ່ ເບິ່ງກ່ອນ ຕວດສອບສັນຍານກ່ອນ. ໂອ້ ຢູ່ນີ້ສັນຍານບໍ່ຂຶ້ນໃດ໋ ສັນຍານຫວຽດກໍບໍ່ຂຶ້ນ. ແຕ່ໂອ້ໂຫ ໂທລະສັບພີ່ນ້ອງທີ່ຢູ່ບ້ານນີ້ໜ້າຈະມີ ແຕ່ວ່າໂທລະສັບຄົມມັນບໍ່ຂຶ້ນເນາະ. ເພິ່ນເຮັດນາເດ້ ຄືວ່າໜອງສະທາງລຸ່ມນີ້ ບໍ່ແມ່ນທຸກຄົນ. ໂອ້ ນາໝົດເລີຍ. ໜ້າຈະສອງຄອບຄົວພີ່ນ້ອງເພິ່ນຢູ່ນີ້ເນາະ ນາຕັ້ງແຕ່ພຸ້ນຂຶ້ນມາຮອດເທິງພີ້ທຸກຄົນ. ນີ້ ຮອດຈ້ຳມາຮອດນີ້ເນາະ ນາ. ໂອ້ ຈັ່ງຊີ້ເພິ່ນກໍບໍ່ໄດ້ເຮັດໄຮ່ເຮັດນາ ກໍໄດ້ກິນເຂົ້າຢູ່ແລ້ວ. ບ້ານຄົມນີ້ມັນບໍ່ແມ່ນແບບຊີ້ເນາະ ເປັນພູນະ ພູຜາ ກະເຮັດນາກໍບໍ່ໄດ້ ເຮັດນາແຊງນາປີອີ່ຫຍັງເຂົາວ່າຫັ້ນ ຄືມັນກໍເປັນໄປບໍ່ໄດ້. ແຕ່ວ່າທາງບ້ານເພິ່ນກໍທົ່ງພຽງ ແລ້ວກໍມີນ້ຳຫ້ວຍ ຫຼາຍສາຍ ທີ່ວ່າມັນບໍ່ແຫ້ງແລ້ງ ມັນບໍ່ຂາດສາຍ ກະເຮັດນາໄດ້ຢູ່ ຄືບ້ານເພິ່ນນີ້. ໂອ້ໂທ້ ສຸດຍອດແຮງ. ຕົວນີ້ເພິ່ນເອົາໄວ້ເຮັດຫຍັງບໍ່ໄດ້ຕົວນີ້ເນາະ? ພິ່ນໜ້າຈະຕາກອັນໃດອັນໜຶ່ງສັກຢ່າງນີ້ແຫຼະ. ນີ້ ແລ້ວກໍມີເຕົາໄຟສອງສາມເຕົາເລີຍນີ້. ໂອ້ ເພິ່ນໜ້າຈະເອົາໄວ້ເຮັດງານ ເຮັດ ນີ້ ບາງສິ່ງບາງຢ່າງນີ້ແຫຼະ. ໜ້າຈະຕົ້ມ ໜ້າຈະອົບເບາະ ໜ້າຈະຄົວອັນໃດອັນໜຶ່ງນີ້. ນີ້ ປາໂທ້ ເປັນໃດ ເປັນໃດ? ຄັກເນາະ ບັນຍາກາດ. ນາເຂົາແລ້ວແລ້ວມາຊ່ວງນີ້. ແລ້ວແລ້ວບໍ່ນາເຂົາ? ເຂົາແລ້ວແລ້ວ ເຂົາດຳແລ້ວແລ້ວ ຍັງແຕ່ຖ້າກ່ຽວບາດນີ້. ໂອ້ ເດືອນໃດປະມານເຂົາກ່ຽວອະ? ເດືອນ 5 ເດືອນ 6 ບໍ່? ເດືອນ 6 ອາດຈະປະມານເດືອນ 5 ເດືອນ 6. ໂອ້ ເພາະວ່າທາງບ້ານເຮົານີ້ເຂົາຈະຮ້ອງວ່ານາແຊງເນາະ ແຕ່ບ້ານເຂົາເຈົ້ານີ້ຈະຮ້ອງວ່ານາປີ. ໂອ້ ນາປີ ປະມານນັ້ນເດ້. ຫວຽດນາມຈະຝົນຕົກ. ແມ່ນແຫຼະ ທາງບ້ານເພິ່ນນີ້ຝົນຕົກຊ່ວງນີ້ທຸກຄົນເອີຍ. ເສັ້ນທາງທີ່ນີ້ໜ້າຈະໄປສວນໄປໄຮ່ພຸ້ນ ສວນເພິ່ນທຸກຄົນ ໄປທາງພູພຸ້ນ ແຕ່ວ່າມີເສັ້ນທາງລົດໃຫຍ່ໄປໄດ້ເດ້ເນາະ. ໂອ້ ສຸດຍອດ ໄປທາງພຸ້ນ ມີພູຜາ ທາງພຸ້ນຈະເປັນ ເຮົາເຫັນພູສູງໆພຸ້ນ ຈະເປັນຊາຍແດນລາວຫວຽດນາມເລີຍເນາະ. ເອົາ ປະມານນີ້ແຫຼະ ນີ້ນາເພິ່ນ. ຢູ່ນີ້ກໍໄດ້ຍິນສຽງລົມ ໄດ້ຍິນສຽງທຳມະຊາດ ນີ້ ໄດ້ຍິນສຽງກົບ ສຽງຂຽດຮ້ອງແຈດໆ ແລ້ວກໍນີ້ ສຽງທຳມະຊາດ. ໂອເຄທຸກຄົນ ອັນນີ້ຈະເປັນຈານດາວທຽມທີ່ຊາວບ້ານເພິ່ນສາມາດເບິ່ງຂ່າວ ເບິ່ງໂທລະທັດ ເບິ່ງອີ່ຫຍັງໄດ້. ໂອ້ ອັນນີ້ຄືປະຕູ ແຕ່ເກົ່າເພິ່ນໜ້າຈະເຮັດຂັ້ນໄດຂຶ້ນເນາະ ແຕ່ເພິ່ນປ່ຽນ ບາດນີ້ເພິ່ນບໍ່ເຮັດເນາະ ເພາະວ່າຖ້າເຂົາເກາະອອກຈັ່ງຊີ້ ແນ່ນອນເຂົາຈະເຮັດຂັ້ນໄດເພື່ອຈະຂຶ້ນເຮືອນໄດ້ ແລ້ວກໍມີປະຕູທາງນັ້ນ ແຕ່ເພິ່ນອັດເບິດແລ້ວນີ້ ເພິ່ນປິດໃນການໃຊ້ ແລ້ວກໍເພິ່ນເຮັດທາງນີ້ອີກແດ່ ແລ້ວກໍທາງໜ້າພຸ້ນແດ່ ນີ້ ປະຕູຂຶ້ນເຮືອນເພິ່ນ ບ້ານເພິ່ນ ນີ້ ແລ້ວກໍທາງລຸ່ມພຸ້ນຈະເປັນຄົກຕຳເຂົ້າເນາະ. ຖ້າຍາມແລ້ງນີ້ ແລ້ງກວ່ານີ້ເຮົາໄປນີ້ ຫຼືວ່າເຊົ້າກວ່ານີ້ ເຮົາຈະໄດ້ເຫັນເຂົາເຈົ້າຕຳເຂົ້າ ຫຼືວ່າເດັກນ້ອຍຕຳເຂົ້າ. ໂອ້ ຂັ້ນໄດເພິ່ນຂຶ້ນນີ້ ເພິ່ນຈະເຮັດເປັນຂັ້ນໄດໄມ້ພຸງຂຶ້ນເຮືອນພຸ້ນເລີຍທຸກຄົນເອີຍເນາະ ສະໄຕແບບຊົງເຮືອນຊົງຫວຽດນາມເລີຍເນາະ. ແຕ່ວ່າເພິ່ນປ່ຽນແຕ່ວ່າມຸງກະເບື້ອງ ແລ້ວກະມຸງສັງກະສີເອົາເນາະ. ໂອ້ ແບະນີ້ຫຼາຍອີ່ຫຼີ. ອັນນີ້ຈະເປັນສາຍໄຟເດ້ເນາະ ສາຍໄຟໄປ ເພິ່ນຕໍ່ມາແຕ່ເຮືອນແຖວພຸ້ນເນາະ ສາຍໄຟ. ຖືວ່າບ້ານເພິ່ນກໍມີໄຟຢູ່ ທຳອິດຄົມຄິດວ່າບ້ານເພິ່ນນີ້ບໍ່ມີໄຟຟ້າເນາະ. ເອົາ ຕົວນີ້ຈະເປັນວິດຖ່າຍ ຫຼືວ່າຫ້ອງນ້ຳຂອງເຮືອນເພິ່ນ ບ້ານເພິ່ນ ແລະ ຕົວນີ້ຈະເປັນນ້ຳທີ່ເພິ່ນໃສ່ ນ້ຳເພິ່ນອາບເນາະ. ໂອ້ ທາງລຸ່ມເປັນຫ້ວຍເດ້ເນາະ ມີນ້ຳຫ້ວຍ ແຕ່ວ່າເພິ່ນກໍມີນ້ຳໃສ່ຢູ່. ນີ້ ນ້ຳໄຫຼສະດວກສະບາຍເລີຍ. ນີ້ ກຳລັງອອກຢູ່. ເອົາ ບ້ານເພິ່ນມີທັງນ້ຳ ມີທັງໄຟຟ້າ ແລະ ມີນາງາມໆ ອ້ອມຮອບຕົວໜ້າເຮືອນເພິ່ນກໍມີໄມ້ພຸງເພິ່ນປູກ ແລະ ກໍຊິມີມັງກອນເນາະ ພໍໄດ້ໃຫ້ລູກໃຫ້ຫຼານເວລາຍາມມັນເປັນ ຍາມມັນໝາກ ທຸກຄົນເອີຍ. ນີ້ຄືທຸກຄົນເຫັນທຳອິດຫັ້ນແຫຼະ ມີສວນກ້ວຍເນາະ. ໂອ້ ຂັ້ນໄດສູງຂະໜາດເພິ່ນເຮັດເນາະ ສອງຊັ້ນເລີຍຂັ້ນໄດເນາະ ທີໜຶ່ງ ແລ້ວກໍໄປຮອດຫັ້ນ ແລ້ວກໍຕໍ່ອີກ ຕໍ່ໄປພຸ້ນ. ເຮືອນນີ້ກໍສູງຂະໜາດເນາະ ເຮືອນໃຫຍ່ ເຮືອນສູງ. ໂອ້ໂທ້ ບໍ່ຢາກຈະນຶກສະພາບເລີຍ ຖ້າວ່າເດັກນ້ອຍຕົກນີ້ ບໍ່ວ່າແຕ່ເດັກນ້ອຍ ຜູ້ໃຫຍ່ຕົກນີ້ ປ້າ ເນາະ ທັງໃຫຍ່ທັງສູງ ແຕ່ບໍ່ຮູ້ວ່າຈັກຄົນຢູ່ຂ້າງໃນເນາະ ຫຼືວ່າຈັກຄອບຄົວ. ເຮືອນເພິ່ນນີ້ ອ້ອມຮອບເຮືອນເພິ່ນກໍມີນ້ຳໃສນີ້ ແລ້ວກໍທາງລຸ່ມກໍມີນ້ຳເດ້ ຈະເປັນນ້ຳຫ້ວຍ. ສ່ວນຫຼາຍນີ້ ເດັກນ້ອຍນີ້ມັກງ່າຍ ບໍ່ຢາກອາບນ້ຳຕົວນີ້. ຕອນແລງນີ້ເດັກນ້ອຍນີ້ອາບນ້ຳຢູ່ພຸ້ນເນາະ ນ້ຳຫ້ວຍພຸ້ນ ຄົມຮູ້ແຫຼະ. ບໍ່ວ່າແຕ່ຕອນແລງ ຫຼືວ່າຕອນທ່ຽງນີ້ ເດັກນ້ອຍເຂດຊົນນະບົດນີ້ ມັນຮ້ອນໃຫ້ເຂົາເຈົ້າ ແລ້ວເຂົາເຈົ້າກໍລົງໄປອາບພຸ້ນແຫຼະ. ມັນໃກ້ໆເຮືອນເພິ່ນເດ້ ນີ້ ໃກ້ໆເຮືອນຫຼັງນີ້ ອ້ອມຮອບ. ທາງນີ້ກໍມີນ້ຳຫ້ວຍໄຫຼໄປ ແລ້ວກະທາງພຸ້ນກໍມີນ້ຳຫ້ວຍເນາະ ມີແຕ່ຫ້ວຍເລີຍ. ຖ້າວ່າຝົນຕົກໜັກຍາມເດືອນ 8 ເດືອນ 9 ເດືອນ 10 ແລ້ວກະນ້ຳນີ້ມັນສາມາດຈະຖ້ວມທາງເຂົ້າບ້ານນີ້ໄດ້ ແລ້ວກະບໍ່ສາມາດຈະ ອອກໄປຂ້າງນອກໄດ້ໃດ໋ ໝູ່ບ້ານເພິ່ນນີ້. ແຕ່ວ່າຍາມນີ້ສະດວກສະບາຍ ແຕ່ວ່າລົດໃຫຍ່ເຂົ້າໄປໄດ້ຊ່ວງນີ້ນະ ລົດຈັກນີ້ສະດວກສະບາຍ ລົດໃຫຍ່ລົດອີ່ຫຍັງກໍເຂົ້າມາໄດ້ທາງນີ້. ກອງຕະລ່າງເຕັມແຕ່ຟືນເພິ່ນເດ້. ໂອ້ ຫຼາຍສຸດເລີຍຟືນເພິ່ນ ໜ້າຈະເປັນໄມ້ຢາງໂບງຟືນນີ້. ກາບຂອບໃຈທຸກຄົນຫຼາຍໆ ທີ່ໄດ້ເບິ່ງໄດ້ເຫັນ ໄດ້ຮັບຊົມໃນໝູ່ບ້ານແຫ່ງນີ້ເນາະ. ໂອ້ ໝູ່ບ້ານແຫ່ງນີ້ກະບໍ່ພໍເທົ່າໃດຄອບຄົວ ແລະກະອາຊີບໃນໝູ່ບ້ານນີ້ ເມື່ອເຮົາເຂົ້າມາແລ້ວກະເຫັນ ນີ້ຄືໃນຄລິບຫັ້ນແຫຼະທຸກຄົນ. ນີ້ທາງນີ້ເຕັມແຕ່ນາເນາະ ເຂົາເຈົ້າເຮັດນາຫຼາຍກວ່າເຮັດໄຮ່ເນາະ. ບາງໝູ່ບ້ານທີ່ເຮົາໄປເຂດຊົນນະບົດນີ້ ເຂົາເຈົ້າມີໄຮ່ເນາະ ແຕ່ວ່າຢູ່ນີ້ເຂົາເຈົ້າເຮັດນາເປັນຫຼັກທຸກຄົນ. ໂອ້ ແລ້ວກະເຮົາເຫັນເຮືອນຊານບ້ານແປນເພິ່ນກະຍັງແບບດັ້ງເດີມ ດັ້ງເດີມເນາະ. ໂອ້ ເດີ່ນຫຍ້ານີ້ຄັກສຸດຍອດ ຂຽວເລີຍເນາະ ບໍ່ວ່າແຕ່ຕົ້ນຫຍ້າຕົ້ນອີ່ຫຍັງນີ້ ຕົ້ນໄມ້ ໄມ້ປຸງ ຫຼາຍໆຢ່າງນີ້ ແລ້ວກະອ້ອມຮອບພູຜາປ່າໄມ້ງາມໆ ທີ່ເຮົາເຫັນໄດ້ຍິນສຽງທຳມະຊາດເນາະ. ສະຫຼຸບລວມແລ້ວໃນໝູ່ບ້ານນີ້ກະອີກບ້ານໜຶ່ງທີ່ຄົມຫາກເອົາມາຫຼິ້ນມາທ່ຽວເນາະ. ແຕ່ວ່າບໍ່ຮູ້ວ່າໝູ່ບ້ານນີ້ຂຶ້ນກັບຊົນນະບົດລາວ ຫຼືວ່າຂຶ້ນກັບຊົນນະບົດຫວຽດນາມທຸກຄົນ. ເອົາ ສຳລັບຄລິບນີ້ກໍຂໍໃຫ້ທຸກຄົນຢູ່ດີມີແຮງ ຂໍໃຫ້ທຸກຄົນສຸຂະພາບລ່ຳລວຍນະ ໃຫ້ທຸກຄົນເດີນທາງໃດໄປທາງໃດຂໍໃຫ້ປອດໄພເດີທຸກຄົນເດີ. ເອົາ ຂໍກາບວ່າສະບາຍດີ ແລະ ພົບວິດີໂອຖັດໄປທຸກຄົນ.